ອ້າວ ມື້ນີ້ສະຫວັດດີ ມື້ນີ້ເຮົາຈະມາຮຽນ ມາເບິ່ງລັກສະນະຂອງການຮຽນຂຽນໂປຣແກຣມຂາຍສິນຄ້າ ຂາຍເຄື່ອງ ຂາຍປຶ້ມ ອຸປະກອນການສຶກສາ ແມ່ນຫຍັງຕ່າງເນາະ ຮຽນທາງຜ່ານອອນລາຍ. ອັນນີ້ກໍຈະເປັນໜ້າຕາຂອງຟອມທຳອິດຕ່າງໆ ແລ້ວກໍຈະມີຟອມ ຂໍ້ມູນຟອມຕ່າງໆຢູ່ໃນນີ້ເນາະ. ລອງຣັນເບິ່ງ. ຫຼັງຈາກຣັນແລ້ວກໍໃສ່ລະຫັດໄປ ແລ້ວກໍ ສ່ວນຕ່າງໆຂອງໂປຣແກຣມ ມັນກໍຈະມີເມນູທາງຂ້າງເນາະ ເມນູທາງຂ້າງ ແລ້ວກໍສ່ວນເມນູທາງເທິງ ມັນກໍຈະມີທູນບາຂອງແຕ່ລະ ເຮົາຈະມາເລີ່ມໃຊ້ເບິ່ງເນາະ. ຍົກຕົວຢ່າງຄືເຮົາມາເພີ່ມລາຍການແຂງ ຄລິກເພີ່ມປຶບ ຖ້າເຮົາຈະແກ້ໄຂ ເຮົາກໍສາມາດດັບເບິນຄລິກເຂົ້າໄປ ແລ້ວກໍຂຽນໃສ່ເນາະ. ເຮົາຄລິກແກ້ໄຂ ເຮົາກໍສາມາດສະໝັກສະມາຊິກເນາະ. ສະມາຊິກ ໃນນີ້ກໍມີ ສະໝັກສະມາຊິກ ສະມາຊິກກໍໃຊ້ໄວ້ໃນເວລາມີສ່ວນຫຼຸດແຕ່ການຂາຍ ການເຊົ່າ ການຫຍັງຕ່າງ ແລ້ວກໍຈະມີຕໍ່ອາຍຸສະມາຊິກ ຕົວສະມາຊິກນີ້ຈະຂໍຂ້າມໄປເລີຍເນາະ. ເຮົາຈະມາເວົ້າເລື່ອງກ່ຽວກັບລະບົບ ເນັ້ນຕົວສຳຄັນພຸ້ນ ຈະມາເບິ່ງວ່າເລື່ອງລະບົບສິນຄ້າ ກໍຄືວ່າຂໍ້ມູນຮັບສິນຄ້າ ຂໍ້ມູນສິນຄ້າ ເພີ່ມຂໍ້ມູນສິນຄ້າເຂົ້າໄປ. ກໍຄືຢູ່ໃນນີ້ ເຄື່ອງອ່ານບາໂຄດບໍ່ ເຮົາກໍຄລິກເຂົ້າໄປປຶບເນາະ ເຮົາກໍເພີ່ມສິນຄ້າເຂົ້າໄປ ຣີເຟຣຊເນາະ ເລື່ອງຮູບພາບ. ໃສ່ຊື່ລາຍການສິນຄ້າເຂົ້າໄປ. ປຶ້ມຕຳລາສອນ VB ລາຄາເນາະ ໂອ້ ໄຫວລະ ລາຄາຕົ້ນທຶນ ລາຄາຂາຍ 35 34 ອັນຕະລາຍກໍໜີທັນ ເນາະ. ຫຼັງຈາກນັ້ນເຮົາເພີ່ມສິນຄ້າແລ້ວ ເຮົາກໍເອົາສິນຄ້າເຂົ້າ ສາມາດເສີດຫາຂໍ້ມູນໄດ້ເນາະ ປຶບ ຄີຈຳນວນໄປ ເພີ່ມລົງມາເນາະ ແລ້ວກໍບັນທຶກ ໃສ່ ຣີພອດມັນກໍຈະຂຶ້ນມາ. ເຮົາສາມາດຍົກເລີກການສັ່ງຊື້ໄດ້ເນາະ ແລ້ວກໍສາມາດຮັບ ແລະ ຍົກເລີກການສັ່ງຊື້. ຮັບແດ່ ຍົກເລີກແດ່ເນາະ. ແລ້ວກໍຍົກຕົວຢ່າງຄືເຮົາມາຮັບສິນຄ້າເຂົ້າໄປປຶບເນາະ ບັນທຶກເຂົ້າໄປປຶບ ສິນຄ້າເຮົາໄດ້ຮັບເຂົ້າໄປແລ້ວ ມັນຢູ່ໃນສາງແລ້ວເນາະ. ເຮົາກົດເບິ່ງສິນຄ້າຢູ່ໃນສາງສະຕັອກ ອັນນີ້ໜ້າຕ່າງການຂາຍ ພິມບິນອອກມາ ບິນຮັບເງິນ. ລາຍງານຈາກການສະໝັກສະມາຊິກ ລາຍງານຈາກການຂາຍ. ຣີພອດອອກ. ລະບົບກໍຈະປະກອບມີຂໍ້ມູນຜູ້ສະໜອງ, ຂໍ້ມູນແຂວງ, ຂໍ້ມູນຄຳນາຍຊື່ເນາະ, ແລ້ວກໍມີສະໝັກສະມາຊິກ, ກຳນົດສິດທິປະໂຫຍດ, ລາຍການສິນຄ້າ, ສັ່ງຊື້ສິນຄ້າ, ຮັບສິນຄ້າ, ຍົກເລີກ, ແລ້ວກໍຮັບສິນຄ້າຝາກຂາຍ. ຊຳລະເງິນ.